ສະບາຍດີເນາະ ຕອນນີ້. ໂຕນີ້ຄືໂປຣແກຣມ OBS ເນາະ ທີ່ຜູ້ຄົນເພິ່ນໃຊ້ທົ່ວໄປເນາະ ໃຊ້ໃນການສະຕຣີມໄລຟ໌ສົດ ສະຕຣີມເກມ ແລະ ອື່ນໆເນາະ ໃຊ້ເຣຄອດ. ດຽວຂ້າພະເຈົ້າຈະຂໍອະນຸຍາດໜ້ອຍໜຶ່ງເນາະ ຄືກ່ອນເຮົາກະເຂົ້າມາ ເຂົ້າວ່າ Google ເນາະ ພິມຄຳວ່າ Google ເນາະ ເສີດຫາ ເອົາຄຳວ່າ Open Broadcast Software OBS ເນາະ ມັນກໍຊິພາມາເຮົາມາໂຫຼດ ດາວໂຫຼດ ມັນມີຢູ່ສາມ ມັນມີ Windows Mac OS ແລ້ວກະ Linux ເນາະ ເຮົາກໍມາເລືອກ Windows ເນາະ ສຳລັບຄອມພິວເຕີເນາະ ອັນນີ້ສຳລັບ iOS ເນາະ ອັນນີ້ Mac OS ນະ ອັນນີ້ Windows ເນາະ ເຮົາກໍມາໂຫຼດ ມັນກໍຊິເດ້ງນະ ແລ້ວມັນຈະເດ້ງຂຶ້ນຈັ່ງຊີ້ເນາະ IDM ຜູ້ໃດມີບຣາວເຊີອື່ນ ມັນກໍຊິເດ້ງມາໃນແຈເນາະ ຈົນດາວໂຫຼດຈົນເສັດ ເຮົາກໍມາເປີດ ອັນນີ້ຜູ້ຂ້າດາວໂຫຼດແລ້ວເນາະ ຈະບໍ່ດາວໂຫຼດອີກ ກໍບໍ່ມີຫຍັງຫຼາຍເນາະ ເມື່ອດາວໂຫຼດເສັດແລ້ວກໍມາຕິດຕັ້ງເນາະ ກໍບໍ່ມີຫຍັງຫຼາຍ ເພາະວ່າຂ້າພະເຈົ້າຈະມາຍົກຕົວຢ່າງໃຫ້ເບິ່ງເນາະ ເພາະວ່າມັນທຳງານຢູ່ຫັ້ນນະ ຂ້າພະເຈົ້າຈະມາຍົກໃຫ້ເບິ່ງເນາະ ເຮົາຊິຍົກຂ້າມເອົາແບບສັງເຂບ ທ່ານໃດຮູ້ແລ້ວກໍຂໍໂທດຂໍອະໄພເນາະ ອັນນີ້ກໍເພິ່ນໃຫ້ເຮັດວິດີໂອ ຜູ້ຂ້າບໍ່ເຄີຍອັດວິດີໂອຈັກເທື່ອເນາະ ອາດຈະສັ້ນໆເນາະ ຕອນນີ້ກໍເດິກແລ້ວ ເວົ້າດັງບໍ່ໄດ້ ນີ້ກໍ 11 ໂມງເນາະ ຕອນນີ້ກໍ 11 ໂມງແລ້ວ ດຽວຂ້າພະເຈົ້າຈະໃຫ້ເບິ່ງນີ້ເນາະ ນີ້ຄືໂປຣແກຣມ OBS ເນາະ ໜ້າຕາເປັນຈັ່ງຊີ້ ເຄື່ອງອຸປະກອນກະມີ USB 3.0 Capture HDMI ເນາະ ຂ້າງນີ້ມັນຈະເປັນສາຍເນາະ ສາຍເຂົ້າຈາກແຫຼ່ງຂໍ້ມູນ ບໍ່ວ່າຈະເປັນພາບວິດີໂອພວກນີ້ເນາະ ອັນນີ້ມັນສາຍ USB ເຂົ້າຄອມພິວເຕີເນາະ ອັນນີ້ເປັນ USB ເປັນ 3.0 ເນາະ ມັນຈະເປັນສີຟ້າ ດຽວໃຫ້ເບິ່ງ ມີການປະສົມ ມັນຈະເປັນສີຟ້າເນາະ ເປັນສີຟ້າ ອັນນີ້ 2.0 ອາດຈະບໍ່ຊັບພອດ ຫຼືວ່າໄຟມັນບໍ່ເຖິງ ມາສຽບເຂົ້າພອດໜຶ່ງ ອັນສາຍນີ້ເປັນສາຍເວັບແຄມເນາະ ອັນນີ້ເວັບແຄມ ດຽວຊິເບິ່ງເດີ ອັນນີ້ເວັບແຄມລາຄາ 1000 ກວ່າບາດເນາະ 1100 1200 ມັນກໍໂຟກັສໄດ້ຢູ່ລະ ດຽວຈະໃຫ້ເບິ່ງ ເວັບແຄມມັນຢູ່ໃສ ຍັງບໍ່ທັນໄດ້ເປີດເນາະ ດຽວໆ ນີ້ມັນສາຍມາ ຕໍ່ມາຈາກກ້ອງເນາະ ອັນນີ້ຄືກ້ອງດິຈິຕອນ ກ້ອງວິດີໂອລະ ມັນຈະມີພອດ ບໍ່ຄ່ອຍເຫັນເນາະ ໄຟບໍ່ເຫັນ ກາງຄືນ ກ້ອງວິດີໂອ ກ້ອງອີ່ຫຍັງກໍຕາມເນາະ ເປັນກ້ອງວິດີໂອໄດ້ເບິດ ກ້ອງວິດີໂອກໍໄດ້ ຂໍອະນຸຍາດ ຂໍອະນຸຍາດເນາະ ສຽບກ້ອງ ແປັບໜຶ່ງ ສຽບແລ້ວມັນຈະມີໄຟຂຶ້ນເນາະ ເຮົາກໍມາເພີ່ມເນາະ ຊີນເຂົ້າໄປເນາະ ຊີນ ເພີ່ມຊີນເຂົ້າໄປ ຊີນເນາະ ເພີ່ມຊີນຕົວນີ້ເຂົ້າໄປເນາະ ເຮົາກໍມາເພີ່ມຊອດເຂົ້າໄປ ເຮົາເຂົ້າມາວິດີໂອ ແຄັບເຈີດີໄວ ຈະມີ ເຮົາກໍມາເລືອກ ອັນນີ້ມັນເວັບແຄມຢູ່ ເຮົາກໍມາເລືອກ 3.0 ເນາະ ນີ້ເຫັນບໍ່ ເປັນກ້ອງ ພະຍາຍາມໃຫ້ມັນເຕັມຈໍ ຄລິກຂວາ ເພາະວ່າທຣານສຟອມເນາະ ໃຫ້ມັນເປັນສະເຕຣດທູສະກຣີນ ຄືມັນເຕັມຈໍ ມັນພໍດີ. ອັນນີ້ເຮົາກໍມາເພີ່ມອີກ ເພີ່ມຊີນອີກ ອັນນີ້ ຊິນຂອງ ໃສ່ຄຳຊື່ວ່າເວັບແຄມເນາະ ຂ້າພະເຈົ້າຈະໃສ່ຊື່ຄຳວ່າເວັບແຄມ ເພາະມັນເປັນກ້ອງເວັບແຄມ. ເພິ່ນຊິໃສ່ຊື່ໃດກໍແລ້ວແຕ່ເນາະ. ເອົາມາເພີ່ມຊອດເຂົ້າໄປ ແຄັບເຈີເນາະ ແລ້ວກໍມາເລືອກ ຕົວນີ້ຖືກແລ້ວ. ອັນນີ້ມັນຈະເປັນກ້ອງເວັບແຄມ ຈະເປັນຈັ່ງຊີ້ເນາະ ຈັ່ງຊີ້. ເຫັນບໍ່ພີ່ນ້ອງ? ຈະເປັນຈັ່ງຊີ້ເນາະ. ມັນອາດຈະແຫຼມຈັກໜ້ອຍເນາະ. ນີ້ຄືເມນູບາ ເຫັນບໍ່? ມັນມີເວັບແຄມນະ ເປັນຕົວໜຶ່ງນຳເຂົ້າ ເປັນກ້ອງ ກ້ອງດິຈິຕອນເນາະ ກ້ອງຫຍັງກໍແລ້ວແຕ່ ຜ່ານນີ້ມາສາຍອັນນີ້ ສາຍ HDMI ເຂົ້າມານີ້ ເຫັນບໍ່? ມີໄຟສອງ ຊິມີໄຟສະຖານະຂຶ້ນເປັນສີຂຽວ ສີແດງ. ເບິ່ງໃນຈໍອາດຈະບໍ່ເຫັນຄັກ. ຄືຕົວນີ້ຄອມກໍສະເປັກບໍ່ສູງປານໃດ. ນີ້ຄືການນຳພາບເຂົ້າຕ່າງໆເນາະ. ມັນຈະມີໜຶ່ງກ້ອງ ເວັບແຄມເລີຍ. ນີ້ຄືອັດໜ້າຈໍໄວ້. ອັນນີ້ຄືໂທລະສັບເນາະ ກ້ອງໂທລະສັບ. ອັນນີ້ຄືໂທລະສັບ ເຫັນບໍ່? ໂທລະສັບ ນີ້ຄືກ້ອງເວັບແຄມ ເວັບແຄມຕົວນີ້ ນີ້ຄືກ້ອງດິຈິຕອນ. ດຽວຊິຊູມໃຫ້ເບິ່ງໃນກ້ອງດິຈິຕອນ. ຖັດມາກ້ອງດິຈິຕອນ ນີ້ເຫັນບໍ່? ກ້ອງດິຈິຕອນ ຊິຊູມໄດ້ໄກ ເຫັນບໍ່? ນີ້ຂ້າພະເຈົ້າຢູ່ໃນຫ້າງ ອາດຈະຊູມໄດ້ໄກໄປ ເຫັນບໍ່? ນີ້ໂທລະສັບ ສາມາດຕັດສະຫຼັບກັນໄດ້ ໂດຍ ແຕ່ເວລາມັນຮ້ອນມັນກໍຊິບໍ່ເໝາະສົມປານໃດ. ຕັດກັນໄດ້. ນີ້ຄືກ້ອງ ກ້ອງດິຈິຕອນ ຊູມໄດ້ ຊູມໄດ້. ຕັດມາພາບ ນີ້ຄືດິສເພລເນາະ ໂທລະສັບ ຄືພາບຈາກໂທລະສັບມືຖືເນາະ ນີ້ ຊຳຊົງ ເຫັນບໍ່? ຄືການນຳຊອດເຂົ້າບໍ່ຍາກນະ ຄ່ອນຂ້າງລະອຽດຢູ່ເນາະ. ອັນນີ້ເອົາແບບສັງເຂບໃຫ້ເບິ່ງຊື່ໆເນາະ. ມີຫຍັງເນາະ ມີ ຖ້າຢາກນຳ ມີກ້ອງກໍມີອັນ ຊື້ຕົວນີ້ມາ. ຖ້າມີເງິນຫຼາຍກໍຊື້ຕົວມັນ ຕົວສະວິດເນາະ ສະວິດມັນກໍບໍ່ແພງ 10,000 ກວ່າບາດໜຶ່ງ ຈະດີກວ່ານີ້ເນາະ. ອັນນີ້ມັນຢາກຫຼວມ ຖ້າດີແທ້ກໍເປັນຕັ້ງໂຕະ ມີກາດຈໍເນາະ ກາດແຄັບເຈີເນາະ ຈະດີກວ່ານີ້. ອັນນີ້ມັນເປັນໃຊ້ຢູ່ໃນຫ້ອງໃນຫຍັງນະ ຖ້າມັນຮ້ອນເກີນມັນກໍຊິຕັດ ເພາະຄອມສະເປັກມັນສູງ. ອັນນີ້ຄືກ້ອງ ກ້ອງເນາະ ຕົວນີ້ ກ້ອງວິດີໂອ. ດຽວມັນຊິສຽງຊັດກັນ. ນີ້ຄືກ້ອງເນາະ ກ້ອງ ສຽງສະທ້ອນເນາະ ກ້ອງວິດີໂອ. ນີ້ຄືເວັບແຄມນີ້ ເຮົາສະຫຼັບກັນໄດ້. ນີ້ຄືມືຖືນີ້ ຖ້າຢາກໄລຟ໌ສົດໄລຟ໌ຫຍັງກໍໂອເຄ. ນີ້ກ້ອງດິຈິຕອນເນາະ ອັນນີ້ກ້ອງໂຊນີ. ນະ ເຂົ້າໃຈຢູ່ເນາະ ຜູ້ໃດເບິ່ງກໍມີແຄັບໜ້າຈໍ ມີກ້ອງໂທລະສັບ ມີແຄ່ນີ້. ຖ້າຢາກໃຫ້ສົມບູນຄືໃຊ້ສະວິດ ກ້ອງດິຈິຕອນ ກ້ອງຫຍັງກໍໄດ້ ກ້ອງທີ່ເປັນ ຂໍແຕ່ເປັນກ້ອງດິຈິຕອນ ຂໍມັນມີພອດ ມີ HDMI ກໍໄດ້ ມັນຊິມາແລ່ນໄປເຂົ້າພຸ້ນເນາະ. ບາດທີນີ້ ໃນການ ບາດທີນີ້ຢາກໄລຟ໌ສົດ ທີແລກການຊິເອົາໂດຣນເຂົ້າໄປສະແດງຜົນໃນຈໍຄອມພິວເຕີ ຫຼືວ່າໃນໂປຣແກຣມ OBS ເນາະ ເຮົາຕ້ອງໄປມີອັນເຊີເວີເນາະ ເຊີເວີຕົວນີ້ເນາະ ມັນຈະເປັນ ເຂົາເອີ້ນວ່າຕົວຈຳລອງເນາະ ຕົວນີ້ເນາະ ເຮົາເຂົ້າມາເຂົ້າ Google ກໍໄດ້ Google ກ່ອນເນາະ ເຮົາເຂົ້າວ່າ Google ເຂົາວ່າ Mono ຕົວນີ້ເນາະ Mono Server ດາວໂຫຼດຕົວນີ້ ມາດາວໂຫຼດຕົວນີ້ເນາະ ດາວໂຫຼດຕົວນີ້ ແປັບໜຶ່ງ ມັນຊິເດ້ງ ມັນຊິເດ້ງຂຶ້ນໃຫ້ເລີຍ ໜຶ່ງ ດາວໂຫຼດເນາະ ມັນຈະເດ້ງຂຶ້ນຫາ ນີ້ຂ້າພະເຈົ້າດາວໂຫຼດແລ້ວເນາະ ຈະຂໍຍົກຂ້າມໄປ ເມື່ອເຮົາດາວໂຫຼດເສັດແລ້ວກໍມີຕັ້ງແຕ່ເນັກໆໆໄປຊື່ໆເນາະ ກໍບໍ່ມີຫຍັງຫຼາຍ ມີແຕ່ເນັກໆຕົວນີ້ໄປ ມັນກໍຈະມີເນາະ ຄລິກເຂົ້າໄປເລີຍ ອັນນີ້ຈະເປັນຕົວນີ້ເນາະ ຕົວທີສອງນີ້ເນາະ ຈຳໄວ້ນະ ເປັນຕົວສະຕຣີມ ເປັນຕົວຍິງ ເປັນເຊີເວີຈຳລອງກໍວ່າແມ່ນເນາະ ອັນນີ້ດາວໂຫຼດຟຣີເນາະ ດຽວໄວ້ກ່ອນ ຕົວທີສອງ ຕົວທີສອງມາເຂົ້າບຣາວເຊີ ມາເຂົ້າຄຳວ່າອັນ ຣັນເນາະ ຫຼືກົດວິນໂດກໍໄດ້ເນາະ ກົດວິນໂດ ວິນໂດ R ເນາະ ວິນໂດ R ວິນໂດ R ມັນຈະຂຶ້ນວ່າ ວິນໂດ R ເນາະ ເຮົາກໍມາກົດຄຳວ່າ ພິມຄຳວ່າ CMD ເນາະ ເຂົ້າໄປເລີຍ ມັນຊິຂຶ້ນວ່າຄອມມານ ຄອມມານກໍພິມວ່າ ipconfig ipconfig config ຕາບໍ່ດີເນາະ ເອັນເທີ ມັນກໍຊິເຫັນບຣາວເຊີເຮົາເນາະ ຄຳວ່າ ຈຳຕົວນີ້ ຕົວນີ້ເນາະ ຄອມແຕ່ລະຄົນ ຂໍໂທດ ຂໍອະໄພ ຄອມແຕ່ລະຄົນຊິບໍ່ຄືກັນເນາະ ແຕ່ລະ ເພາະວ່າເຖິງຄອມພິວເຕີເນາະ ຂອງຂ້າພະເຈົ້າເປັນໜຶ່ງ 18 ແລ້ວ 19.2.18.0.100 ເນາະ ແລ້ວເຮົາກໍມາພິມຕົວນີ້ເນາະ ມາພິມຕົວນີ້ເນາະ ເອົາມາໃຫ້ອັນໂດຣນເນາະ ໂດຣນນີ້ ເຫັນບໍ່ ໂດຣນຂ້າພະເຈົ້າ ເປີດໄວ້ແລ້ວ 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 ມາເບິ່ງອັນຕົວຄວບຄຸມເນາະ ເຂົ້າມາທີ່ເນາະ ມັນຈະເປັນຈັ່ງຊີ້ເນາະ ອັນນີ້ຈະເຫັນແລ້ວເນາະ ເຂົ້າມາທີ່ ມັນຈະມີທີແລກເນາະ ມັນໂດນ ພາບໂດນມາແລ້ວ ເຂົ້າມາຄຳວ່າຈຸດສາມຈຸດນີ້ ຈຸດໄຂ່ປາ ເປັນພາສາໄທ ເຂົ້າມາຄຳວ່າສົ່ງຂໍ້ມູນ ເອົາທີ່ແພລດຟອມການຖ່າຍທອດສົດ ແພລດຟອມການຖ່າຍທອດສົດເນາະ ເຂົ້າໄປເລີຍ ເຂົ້າມາທີ່ RTMP ເນາະ ນີ້ເຫັນບໍ່ ຂ້າພະເຈົ້າຈະພິມໄວ້ແລ້ວເນາະ ອັນຕົວນີ້ເນາະ ແລ້ວເຮົາກໍໃຫ້ມັນພິມ ເຫັນບໍ່ ມັນຊິເຂົ້າກັບເຊີເວີຕົວນັ້ນເນາະ ແລ້ວມາເບິ່ງຢູ່ນີ້ ເຊີເວີ ເຮົາມາເຂົ້າ DJI ເນາະ ເຮົາສາມາດ ຕາມດ້ວຍເຊີເວີ 1935 ຄີທັງຫຼາຍ ທ່ານຊິໃສ່ຫຍັງກໍແລ້ວແຕ່ ຄີທັງຫຼາຍ ໃຫ້ມັນຕົງກັບ ບໍ່ໃສ່ກໍແລ້ວແຕ່ ໃຫ້ມັນຕົງກັບ ໃຫ້ມັນຕົງກັບມືຖືຕົວນີ້ ມັນກໍຊິຍິງເຂົ້າໄປໃນສະກຣີນເລີຍເນາະ. ໂອເຄ ເຫັນບໍ່? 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 ນີ້ຄືພາບຈາກໂດຣນເນາະ. ນີ້ຄືພາບຈາກໂດຣນເນາະ. ດຽວປິດໄວ້ກ່ອນ. ນີ້ຄືພາບຈາກໂດຣນເນາະ. ທ່ານສາມາດເອົາໄປໄລຟ໌ສົດໄດ້ເລີຍ. ໂດຣນ ເຫັນບໍ່? ໂດຣນ. ດຽວຊິເອົານຳມາໃຫ້ເບິ່ງເດີ. ນີ້ເດີ. ເຫັນບໍ່? ພາບຈາກໂດຣນເນາະ. ນີ້ໂດຣນເນາະ ໂດຣນ ເຫັນບໍ່ນີ້? ກ້ອງມັນຈະໄປຢຸດລົງເກົ່າເນາະ. ເຫັນບໍ່ ໂດຣນນີ້ ເຫັນບໍ່ ພາບຈາກໂດຣນ ພາບຈາກໂດຣນນະ ເຫັນບໍ່? ດຽວໃຫ້ເບິ່ງກັນແລ້ວກັນ. ກ້ອງນະ ກ້ອງ ເຫັນບໍ່? ນີ້ເຫັນບໍ່? ນີ້ໂດຣນ ໂດຣນເນາະ ຄືໂດຣນ ເຫັນບໍ່? ນີ້ກ້ອງ ອັນນີ້ຄືພາບ ໂດຣນເນາະ ອາດຈະດີເລໜຶ່ງ. ດິນເນາະ ອັນນີ້ຂ້າພະເຈົ້າຈະບໍ່ເອົາຂຶ້ນດິນ ສາທິດໃຫ້ເບິ່ງ. ພາບຈາກໂດຣນເດີ ພາບຈາກໂດຣນ. ເຫັນບໍ່ ໂດຣນ ກະຈົກ ກະຈົກ ໂດຣນ DJI. ໂດຣນ ໂດຣນ ເອົາໄປທີ່ດິນເບິ່ງເນາະ ໂດຣນ ໂດຣນເນາະ. ເອົາລະ ສ່ຳນີ້ກ່ອນເນາະ ສ່ຳນີ້ກ່ອນເນາະ. ແລ້ວວິທີການໄລຟ໌ສົດຄັ້ງຕໍ່ໄປ ເຮົານຳພາບເຂົ້າໄປແລ້ວ ນີ້ກໍເວັບແຄມເນາະ ອັນນີ້ນະ ຈາກໂຊນີ ຈາກ DJI DJI ໄດ້ເລີຍ ໂດຣນໄດ້ເລີຍ ພາບຈາກໂດຣນ ເຮົາສາມາດໄລຟ໌ສົດໄດ້ເລີຍ ຈາກກ້ອງໂທລະສັບນີ້ ກ້ອງໂທລະສັບເນາະ ນີ້ນະ ໂດຣນ ກ້ອງໂທລະສັບນີ້ນະ ກ້ອງວິດີໂອ ເຮົາສາມາດໃຊ້ໄດ້ນຳກັນສາມຊັອດ ສີ່ຊັອດໄດ້ບໍ່? ອັນນີ້ກ້ອງ DJI ນະ ກ້ອງສາທິດ ສັນຍານມາຫາກັນ. ສ່ຳນີ້ກ່ອນເນາະ.